ໂອເຄທຸກຄົນເນາະ, ກ່ອນອື່ນຂ້ອຍກະຕ້ອງຂໍຢ້ຳກ່ອນເນາະ ສຳລັບທີມງານຂອງເຮົາທີ່ວ່າໄດ້ເຂົ້າຮ່ວມໃນມີດຕິ້ງຂອງຂ້ອຍເນາະ. ສຳລັບມີດຕິ້ງຂ້ອຍແລ້ວ ເປັນມີດຕິ້ງໃນການເທຣດສົດໆໃຫ້ທຸກຄົນເບິ່ງ ແຊ ແບ່ງປັນເທັກນິກເນາະ ໃຫ້ທຸກຄົນເຂົ້າມາຮ່ວມສຶກສາເນາະ. ດຽວມາເບິ່ງນຳກັນເນາະ ວ່າຂ້ອຍຈະໃຊ້ເທັກນິກໃດສາມາດສ້າງກຳໄລໄດ້ບໍ່ເນາະ. ກະຢາກໃຫ້ທຸກຄົນເຂົ້າມາຮ່ວມສຶກສາ ເອົາເປັນບົດຮຽນທຸກຄົນເນາະ, ເອົາເປັນກໍລະນີສຶກສາວ່າ ເທັກນິກໂຕນີ້ມັນໄດ້ຜົນບໍ່ທີ່ຂ້ອຍເທຣດເນາະ. ເບິ່ງການເດີນເງິນຂອງຂ້ອຍ, ເບິ່ງການຕັ້ງເປົ້າໝາຍຂອງຂ້ອຍເນາະ, ເບິ່ງຮູບແບບການວິເຄາະກຣາຟຂອງຂ້ອຍເນາະ ວ່າມັນເປັນຈັ່ງໃດເນາະ. ໂອເຄ ມາ ຖ້າงั้ນເນາະ ສຳລັບໃຜທີ່ຢາກເທຣດຕາມທຸກຄົນເນາະ ກະຕາມໄດ້ ໂສນໄດ້ເດີ ໃຫ້ວິເຄາະກຣາຟໄປນຳກັນເນາະ. ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ. ເວລາເຮົາເສຍ ເຮົາຈະບໍ່ໂທດໃຜເນາະ, ໄດ້ກໍໄດ້ຍ້ອນເຮົາເທຣດເນາະ, ໄດ້ຍ້ອນເຮົາວິເຄາະເອງ ຖືວ່າເປັນການດີທຸກຄົນເນາະ. ອາຈານໃສ່ສົມສິນ ອາຈານບໍ່ໄດ້ຕັ້ງຄ່າຫຍັງຕິ? ບໍ່ເລີຍທຸກຄົນເນາະ, ບໍ່ໄດ້ມີການຕັ້ງຄ່າໃດໆເນາະ. ສຳລັບສອງເສັ້ນອິນດິເຄເຕີໂຕນີ້ເນາະ, ຊື່ຂອງມັນແມ່ນ Moving Average Double ທຸກຄົນເນາະ, ສອງເສັ້ນຄ່າສະເລ່ຍໂຕນີ້ເນາະ. ໂອເຄ ມາ ຕາມທີ່ເບິ່ງທຸກຄົນເນາະ. ຂອງນ້ອງບໍ່ຮູ້ເນາະ, ນ້ອງຕັ້ງເປັນເສັ້ນ SMA 5 ຫຼືເສັ້ນ SMA 10. ກະຄ້າຍໆກັນເນາະ, ໃກ້ຄຽງເນາະ. ໂອເຄ ແຕ່ວ່າຢູ່ທີ່ວ່າເຮົາຖະໜັດໂຕໃດທຸກຄົນເນາະ, ກະພະຍາຍາມສັງເກດເບິ່ງດີໆເນາະ. ຕາມທີ່ເບິ່ງສ່ວນນີ້ເດີທຸກຄົນເດີເນາະ, ຍ້ອນຫຼັງທີ່ຜ່ານມາເນາະ, ອໍເດີນີ້ເປັນຂຽວ, ອໍເດີນີ້ເປັນຂຽວ, ຂຽວ, ຂຽວ, ອໍເດີນີ້ກະຂຽວ, ອໍເດີນີ້ກະຂຽວເນາະ, ຂຽວ ແດງ ອໍເດີນີ້. ສະແດງວ່າຂຽວນີ້ຄ່ອນຂ້າງທີ່ຈະມາຫຼາຍໄມ້ຕິດແລ້ວທຸກຄົນເນາະ. ຂຽວຄ່ອນຂ້າງທີ່ຈະມາຫຼາຍໄມ້ຕິດແລ້ວເດີເນາະ. ມາ ອໍເດີຕໍ່ໄປຈະເປັນອໍເດີແລກເດີທຸກຄົນເດີ. ສຳລັບການເດີນເງິນນີ້ ໂອເຄ ຂ້ອຍຈະໄປໄມ້ລະ 20 ຫຼຽນເດີທຸກຄົນເດີເນາະ. ສຳລັບງົບ 400 ນີ້ອາດຈະຄູນໄດ້ປະມານຫ້າໄມ້ເນາະ, ອາດຈະໄດ້ປະມານຫ້າໄມ້ເນາະ ຖ້າວ່າພາດຮອດຫ້າໄມ້ຕິດເນາະ. ເອົາບໍ່ວິນແລ້ວກະ ໂອເຄ ພັກທຸກຄົນເນາະ. ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີ. ໂອເຄ ອໍເດີນີ້ເນາະ ເນັດວອລຸ່ມຊີ້ລົງເນາະ ແລະ ມັນເປັນສາມແທ່ງທຽນແດງຈັ່ງຊີ້. ອ້າວ ຂຶ້ນໄປເນາະບາດນີ້. ໂອເຄທຸກຄົນ ອໍເດີນີ້ຂໍຕາມຂາຍບາດໜຶ່ງ. ມາ ຕາມຂາຍກ່ອນເນາະ. ທີ່ຈິງແລ້ວ ອໍເດີນີ້ເດີເນາະ ຂ້ອຍຢາກຕາມຊື້ມື້ກີ້ນີ້ເນາະ, ແຕ່ສາເຫດທີ່ວ່າກົດຂາຍເດີທຸກຄົນເດີ, ເຫັນວ່າຕອນທ້າຍມັນຂຶ້ນໄປຂຽວເນາະ, ແທ່ງທຽນໂຕນີ້ມັນຂຶ້ນໄປຂຽວເນາະ ແລະ ເນັດວອລຸ່ມກໍຊີ້ຂຶ້ນເນາະ. ມາເບິ່ງວ່າມັນໄດ້ຜົນບໍ່ ຫຼືວ່າມັນຈະຂຶ້ນຂຽວຕໍ່ເນາະ. ດຽວມາເບິ່ງນຳກັນ. ອໍເດີແລກຊິມໄປກ່ອນ. ໂອ້ ສະແດງວ່າເນັດວອລຸ່ມບໍ່ໄດ້ຜົນຕົວນີ້. ໂອ້ ເສຍດາຍທຸກຄົນເນາະ, ມັນກົດຊື້ໄວ້ກ່ອນກໍດີເນາະ. ໂອເຄ ໂອເຄ ອໍເດີແລກບໍ່ໝານທຸກຄົນເນາະ. ມາ ປັບເງິນເນາະ. ໂອ້ຍ ສະແດງວ່າບໍ່ໄດ້ຜົນເນາະ, ອຸດສ່າຕາມເນັດວອລຸ່ມໄປ. ໂອເຄ ກະແນ່ນອນທຸກຄົນເນາະ, ຖ້າວ່າມັນເປັນແທ່ງທຽນສະຫຼັບເນາະ ມັນຈະໄດ້ຜົນ, ແຕ່ວ່າໂຕນີ້ມັນອອກຕາມສີເນາະ. ໂອເຄ ມາ ສຳລັບອໍເດີນີ້ ຂ້ອຍຈະເອີ້ນປະມານ 5 ວິນາທີສຸດທ້າຍທຸກຄົນເນາະ. ໂອເຄ ຂາຍ. ໂອເຄ ຂາຍ. ອໍເດີນີ້ຂາຍເດີທຸກຄົນເດີ. ສາເຫດທີ່ວ່າກົດຂາຍເນາະ, ອໍເດີນີ້ມັນຂຶ້ນມາສາມແທ່ງທຽນຂຽວຈັ່ງຊີ້ເນາະ, ມາເບິ່ງວ່າມັນຈະໄດ້ຜົນບໍ່ເດີ. ສາມຂຽວນີ້ມັນຈະລົງມາແດງໜຶ່ງບໍ່ ຫຼືວ່າຈະຂຶ້ນໄປສີ່ຂຽວເນາະ? ປາດ ແຮງຊື້ມາຫຼາຍແທ້ວ່າ ອໍເດີນີ້. ທຸກຄົນເນາະ ເນັດວອລຸ່ມກະບໍ່ຄ່ອຍຊັດເຈນເນາະ. ໂອ້ ໜ້າຈະລົງມາບໍ່ໄດ້. ປາດ ທຸກຄົນເນາະ. ເອົ້າ ອຶບ ອ້າວ ໂອ້ ໄດ້ເສີຍ. ປາດໂທ້ ໂອ້ ອາຈານຄິດວ່າພາດແລ້ວແທ້. ໂອ້ ຂ້ອຍຄິດວ່າຊິປັບເງິນລະເນາະ, ລົງມາໄດ້ເສີຍທຸກຄົນເນາະ. ສະແດງວ່າ ປະ ເທັກນິກເຮົາຍັງໄດ້ຜົນເວີຍ. ເກືອບພາດແລ້ວອາຈານ. ໂອ້ ເກືອບແລ້ວ ເກືອບແລ້ວ. ໂອ້ ຍັງໄດ້ຜົນເນາະ, ສາມແດງ. ໃຈເຕັ້ນຕຶກໆໆໆເລີຍອາຈານ. ປັບເງິນ ອໍເດີນີ້ຕາມຂາຍ. ເອົາ ມາ ອໍເດີນີ້ຂໍຕາມຂາຍອີກກ່ອນເດີທຸກຄົນເດີເນາະ, ຢ້ານມັນເປັນແທ່ງທຽນສະຫຼັບລົງມາເນາະ, ຕາມເນັດວອລຸ່ມອີກ. ມາ ອໍເດີນີ້ ມາເບິ່ງນຳກັນ, ຖ້າວ່າມັນເປັນແທ່ງທຽນສະຫຼັບເດີເນາະ, ສ່ວນນີ້ມັນເປັນໄຊເວນີ້ ມັນຈະໄດ້ຜົນເນາະ. ຢ່າລູກ ອຸ້ຍ ຄົນເນາະ ແຮງຊື້ກະພະຍາຍາມຜັກດັນລາຄາຂຶ້ນໄປຢູ່ເດີ, ເພາະວ່າສອງເສັ້ນໂຕນີ້ກະພະຍາຍາມຂະໜານກັນຂຶ້ນໄປ. ໂອ້ ອໍເດີນີ້ໜ້າຈະລົງມາບໍ່ໄດ້ແລ້ວຕິ? ມາໄດ້ບໍ່? ອາຈານ ອໍເດີນີ້ນີ້ນ້ອງສວນໄດ້. ໂອເຄ ຕາມໄດ້ ສວນໄດ້ທຸກຄົນເນາະ. ໂອ້ ໂອເຄ ບໍ່ເປັນຫຍັງ ຖືວ່າເນັດວອລຸ່ມທຸກຄົນເນາະ. ຊ່ວງນີ້ເດີ ບໍ່ຄ່ອຍໄດ້ຜົນເນາະ ສາມອໍເດີແລກນີ້. ໂອເຄ ເອົາອອກເນາະ ເອົາອອກມາ. ດຽວເຮົາປ່ຽນມາວິເຄາະຈາກການເຄື່ອນທີ່ຂອງແທ່ງທຽນ ແລະກະແນວໂນ້ມຂອງມັນ. ໂອເຄ ຖືວ່າພາດໄປເນາະທຸກຄົນເນາະ. ໂອເຄ ປັບເງິນອີກມາ ຊິວໆເນາະ ພາດໜຶ່ງໄມ້ສອງໄມ້ນີ້ຍັງຊິວຢູ່ເນາະ ເພາະວ່າເຮົາເດີນຄູນເງິນເດ້. ມາ ອໍເດີນີ້ຂາຍ ເອົາ ຕາມສະເຕັບອີກຄືເກົ່າ ມາເບິ່ງນຳກັນເດີທຸກຄົນເດີເນາະ. ສາມຂຽວ ແດງໜຶ່ງເນາະ. ມາເບິ່ງວ່າຊິໄດ້ຜົນບໍ່ໂຕນີ້ເນາະ. ມັນຂຶ້ນມາສາມແທ່ງທຽນຂຽວຄືກັນເດີ ແຕ່ວ່າອໍເດີນີ້ນີ້ ໂອ້ ຄ່ອນຂ້າງທີ່ຈະອອກຕາມສີຫຼາຍເນາະ. ມາເບິ່ງນຳກັນທຸກຄົນເນາະ ເຕັກນິກຂອງເຮົາມັນຊິໄດ້ຜົນບໍ່? ເຮົາຄ່ອນຂ້າງທີ່ຈະໄດ້ຜົນເດ້ນີ້ເນາະ. ສາມແທ່ງທຽນຂຽວແລ້ວມັນຊິພັກໂຕລົງມານີ້. ເຮີ້ຍໆໆໆ ນິ່ງໄວ້ກ່ອນ ອໍເດີນີ້. ໂອ້ ມັນເຮັດແລ້ວ. ໂອ້ ທຸກຄົນເນາະ ຢ້ານເວົ້າແຮງໂພດນະ ມັນໄດ້ຍິນຫູ. ຢ້ານແມ່ນຢູ່ທຸກຄົນເນາະ. ປ້າ ມັນຂຶ້ນໄປໄດ້ເສີຍ ໜຶ່ງວິສຸດທ້າຍເນາະ. ໂອ້ ບໍ່ໄດ້ ບໍ່ໄດ້ ເຮັດກັນຄັກໂພດເນາະ. ໂອເຄ ມາ ຂ້ອຍກໍກາຣັນຕີບໍ່ໄດ້ແລ້ວເດີ ແບບນີ້ອັນຕະລາຍທຸກຄົນເນາະ. ໂອເຄ ປັບເງິນມາ ອັນນີ້ 80. ໂອເຄ ຂາຍອີກເດີ ອໍເດີນີ້ຂາຍອີກ ຂາຍອີກ ຂາຍ ຂາຍ ຂຶ້ນມາຂຽວຫຼາຍໄມ້ຈັ່ງຊີ້ນີ້ ຕ້ອງພັກໂຕລົງໄດ້ເນາະ. ຕ້ອງພັກໂຕລົງໄດ້ເນາະ ມາລຸ້ນມານຳກັນ ເພາະວ່າມັນຂຽວຫຼາຍແລ້ວນະ. ເຮົານັບເບິ່ງແທ່ງທຽນຂຽວນີ້ ໜຶ່ງ ສອງ ສາມ ສີ່ ຫ້າໄມ້ແລ້ວເນາະ. ບໍ່ວ່າຊິຂຶ້ນຮອດຫົກໄມ້ເນາະ ເພາະວ່າອີກຢ່າງມັນກະຫ່າງອອກຈາກສອງເສັ້ນໂຕນີ້ແລ້ວເນາະ. ປ້າ ທຸກຄົນເນາະ ຈັ່ງໃດລູກ ພັກໂຕໄດ້ບໍ່? ແດງໜຶ່ງວິສຸດທ້າຍກໍໄດ້ນະ. ນິ່ງໄວ້ລູກ. ໂອເຄ ໂອ້ ປະ ທຸກຄົນເນາະ ສຽວໄສ້ອີ່ຫຼີມື້ນີ້ເນາະ. ໂອ້ ເປັນແທ່ງທຽນທີ່ແບບ ມັນນ້ອຍເຫຼືອເກີນຫັ້ນນະເນາະ ນ້ອຍແບບບໍ່ມີເນື້ອທຽນເລີຍ ມີແຕ່ໄສ້ທຽນເນາະ. ປ້າໂທ້ ໂອເຄ ໄປກັນຕໍ່ເນາະ. ກຳໄລມາ 34 ຫຼຽນແລ້ວທຸກຄົນເນາະ. ໂອ້ ອີຫຼ້າອີເຫຼືອເນາະ. ໂອເຄ ມາອໍເດີນີ້ທຸກຄົນ ຕາມຊື້ເດີ ອໍເດີນີ້ຈັດຊື້ຂຶ້ນໄປ. ສາເຫດທີ່ວ່າຕາມຊື້ເນາະທຸກຄົນເນາະ ຖ້າວ່າມັນເປັນຄືທີ່ຜ່ານມາເນາະ ມັນຍັງເປັນແນວໂນ້ມຂາຂຶ້ນເນາະ ສອງເສັ້ນໂຕນີ້ຍັງຂະໜານກັນຂຶ້ນໄປເດີທຸກຄົນເດີ. ມັນລົງມາພັກໂຕແດງໜຶ່ງ ຫຼືວ່າສອງແດງຈັ່ງຊີ້ນີ້ ມັນຈະຂຶ້ນຕໍ່ເນາະ ເພາະວ່າຂຽວມາຫຼາຍໆໄມ້ເນາະ. ຫຼັງຈາກນັ້ນມັນເກີດມາສອງແທ່ງທຽນແດງຈັ່ງຊີ້ ມັນຈະຂຶ້ນໄປຂຽວຕໍ່ຕະຫຼອດເນາະ. ຕາມທີ່ຜ່ານມາ ຖ້າວ່າມັນຍັງເປັນແນວໂນ້ມຂາຂຶ້ນ ອໍເດີນີ້ນິ່ງໄວ້ກ່ອນລູກ ຢ່າ ໜຶ່ງວິສຸດທ້າຍ ນິ່ງໄວ້ ໂອເຄ. ປະ ຊິລົງມາຕອນທ້າຍນີ້ບໍ່ເອົາໄດ໋ເນາະ. ໂອເຄ ງາມໆ ທຸກຄົນເນາະ ງາມໆ. ມາ ໄປກັນຕໍ່ ໄປກັນຕໍ່. ໂອເຄ ຄືຖ້າວ່າສອງເສັ້ນໂຕນີ້ທຸກຄົນເນາະ ມັນຍັງຂະໜານກັນຂຶ້ນໄປຈັ່ງຊີ້ເດີ ເຮົາພະຍາຍາມຕາມຊື້ໄປກ່ອນເນາະ. ພະຍາຍາມຕາມຊື້ໄປກ່ອນເນາະ. ມາ ອໍເດີນີ້ ດຽວມາເບິ່ງນຳກັນເດີ ອໍເດີນີ້. ໂອເຄທຸກຄົນ ຖ້າວ່າມັນເປັນຈັ່ງຊີ້ ຕາມຊື້ອີກ ມາ ຕາມຊື້ອີກເລີຍ. ໂອເຄ ດຽວເຮົາມາລຸ້ນເບິ່ງນຳກັນ ອໍເດີນີ້. ຖ້າວ່າມັນເປັນແນວໂນ້ມຂາຂຶ້ນເນາະ ມັນຍັງສະຫຼັບກັນຂຶ້ນໄປນີ້ ມີໂອກາດຂຶ້ນໄປໄດ້ຢູ່ໃດ໋ທຸກຄົນເນາະ. ມີໂອກາດຂຶ້ນໄປໄດ້ຢູ່ເນາະ ອາດຈະສະຫຼັບຂຶ້ນໄປໄດ້. ດຽວມາເບິ່ງນຳກັນວ່າມັນຈະວິນບໍ່ ອໍເດີນີ້. ດຽວເຮົາມາລຸ້ນເບິ່ງນຳກັນເນາະ. ກະຕາມສະເຕັບເນາະ ການເດີນເງິນ 20 ຫຼຽນທຸກຄົນເນາະ 20 ຫຼຽນເດີ. ໂອ້ຍ ລົງມາແລ້ວເນາະ ບາດນີ້ເນາະ. ໂອ້ຍ ທຸກຄົນເນາະ ບໍ່ໄດ້ຜົນເນາະ. ໂອເຄ ສະແດງວ່າບໍ່ໄດ້ທຸກຄົນເນາະ. ລົງມາບໍ່ໄດ້ ຂຶ້ນໄປເນາະ ຂຶ້ນໄປບໍ່ໄດ້. ສະແດງວ່າມັນອາດຈະທະລຸລົງມາເນາະ. ອໍເດີນີ້ສວນວິນແລ້ວ. ໂອເຄ ຕາມໄດ້ສວນໄດ້ທຸກຄົນເນາະ. ຕາມໄດ້ສວນໄດ້ເລີຍ. ໂອເຄ ມາ ອໍເດີນີ້. ອາຈານເຄີຍເປັນບໍ່ ເວລາແຖວບໍ່ປາກບໍ່ເວົ້າ ມັນຕື່ນເຕັ້ນແທ້? ໂອເຄ ອໍເດີນີ້ທຸກຄົນ ສາມແດງຈັ່ງຊີ້ ມາ ຕາມຊື້ເລີຍ. ຕາມເຕັກນິກຂອງເຮົາເນາະ ຖ້າວ່າມັນເກີດມາເປັນສາມແທ່ງທຽນແດງຈັ່ງຊີ້ ເຮົາຈະຊື້ໄດ໋ ເພາະວ່າທີ່ຜ່ານມາເນາະ ເຮົາໄປສາມຂຽວນີ້ມັນກະໄດ້ຜົນ ແຕ່ວ່າທີ່ຜ່ານມານີ້ມັນລຸກຂຶ້ນໄປຮອດຫ້າຂຽວຫົກຂຽວກໍມີ. ມາ ອໍເດີນີ້ນີ້ ຕີລັງກາວິນ ໃຊ້ຄຳວ່າຕີລັງກາວິນໄດ້ເລີຍທຸກຄົນເນາະ. ອໍເດີນີ້ ຖ້າວ່າບໍ່ວິນນີ້ເປັນໄປບໍ່ໄດ້ເນາະ ຈັ່ງໃດກໍວິນ ອໍເດີນີ້. ດຽວມາເບິ່ງນຳກັນ ເຂົ້າຕາມສູດຕາມເຕັກນິກຂອງເຮົາເນາະ. ງາມໆ 3 ວິສຸດທ້າຍ ໂອເຄ ສວຍ ເຫັນບໍ່ທຸກຄົນ? ກິນເຕັມ ກິນເຕັມ. ເຕັກນິກຂອງເຮົານີ້ ໂອ້ ຄ່ອນຂ້າງໄດ້ຜົນເລີຍເນາະ. ໂອເຄ ຖືວ່າໝັ້ນໃຈທຸກຄົນເນາະ ໝັ້ນໃຈ ຕີລັງກາວິນໄດ້ເລີຍເນາະ ຄືທີ່ຂ້ອຍເວົ້າເນາະ. ມາ ອີກໄມ້ໜຶ່ງທຸກຄົນເນາະ ອີກໄມ້ໜຶ່ງມາ. ຖ້າວ່າວິນນີ້ເຮົາຈະໄດ້ຕາມເປົ້າເດ້ ຕອນນີ້ກຳໄລ 71 ຫຼຽນແລ້ວເນາະ ຊິເອົາໃຫ້ຮອດ 80 ເນາະ 80 ປາຍເນາະ. ໂອເຄ ມາ ອໍເດີນີ້ທຸກຄົນ ປັບເງິນເນາະ ຕາມຊື້ອີກ. ໂອເຄ ມາ ດຽວມາເບິ່ງນຳກັນ ອໍເດີນີ້ ເປົ້າມັນລົງມາແດງຍາວຈັ່ງຊີ້ນີ້ ມາລຸ້ນມານຳກັນເດີທຸກຄົນເດີເນາະ. ຖ້າວ່າມັນຍັງໄຊເວເນາະ ມັນຕ້ອງສະຫຼັບຂຶ້ນໄປຂຽວໄດ້ ອໍເດີນີ້. ດຽວເບິ່ງກຳໄລມື້ນີ້ຮອດ 200 ແລ້ວວະ. ໂອເຄ ກຳໄລ 200 ແລ້ວເນາະ. ມາ ດຽວເຮົາມາລຸ້ນເບິ່ງ ອໍເດີນີ້. ໂອເຄທຸກຄົນເນາະ ມານັບຖອຍຫຼັງໄດ້ເລີຍ. ໂອ້ ຕີລັງກາວິນອີກ ອໍເດີນີ້. ມາ 3 ວິສຸດທ້າຍ ຈັ່ງໃດກໍຂຽວ. ໂອເຄ ສວຍ ກຳໄລ 90 ຫຼຽນເດີທຸກຄົນເດີ. ຖືວ່າ 20 ປາຍເປີເຊັນເນາະ. ເຮົາຕັ້ງເປົ້າໄວ້ວ່າຊິເອົາ 10 ຫາ 20 ເດ້ ຊິເອົາ 40 ຫາ 80 ບັດສຸດທ້າຍໄດ້ 90 ເນາະ. ກໍຖືວ່າງາມໆທຸກຄົນເນາະ ປະມານນີ້ເລີຍ. ສະຫຼຸບແລ້ວກຳໄລຮອບນີ້ 90 ຫຼຽນເນາະ ຖືວ່າບວກມາເພີ່ມເນາະ. ມື້ນີ້ກໍຖືວ່າກຳໄລມາກະຕອນກາງເວັນເນາະ 140 ເນາະ ແຕ່ວ່າມາບວກເພີ່ມເນາະທຸກຄົນເນາະ. ໂອເຄ ທຸກຄົນເນາະ ສຳລັບຮອບນີ້ຂ້ອຍໄດ້ກຳໄລຕາມເປົ້າແລ້ວເດ້ເນາະ. ເປັນຈັ່ງໃດທີມງານທີ່ວ່າໄດ້ອອກອໍເດີນຳນີ້ ຕາມແນ່ສວນແນ່ ພໍມີກຳໄລຢູ່ບໍ່ທຸກຄົນເນາະ? ກະຖືວ່າເປັນກໍລະນີສຶກສາທຸກຄົນເນາະ. ອາດຈະໄດ້ເທັກນິກດີໆເນາະ ຫຼືວ່າຮູບແບບການວິເຄາະທຸກຄົນເນາະ ເອົາມາສຶກສາ ຖືວ່າເປັນການດີ. ເບິ່ງເອົາທຸກຄົນເນາະ ອໍເດີໃດທີ່ວິນ ວິນຍ້ອນຫຍັງເນາະ ອໍເດີໃດທີ່ເສຍ ຂ້ອຍເສຍຍ້ອນຫຍັງ ທຸກຄົນກະຖືວ່າເອົາເປັນບົດຮຽນທຸກຄົນເນາະ. ຖືວ່າສຸດຍອດຫຼາຍ. ໂອເຄ ມາ ສຳລັບຮອບນີ້ ອູ້ ກຳໄລເບົາໆເນາະ. ກະແນ່ນອນທຸກຄົນເນາະ ເຮົາບໍ່ຈຳເປັນຕ້ອງເທຣດດົນເນາະ ບໍ່ຈຳເປັນຕ້ອງເທຣດເຫິງຈົນເກີນໄປເນາະ. ຖ້າວ່າເທຣດເຫິງນີ້ ປະ ສຳລັບຂ້ອຍນີ້ຕາລາຍທຸກຄົນເນາະ. ຍອມຮັບເລີຍວ່າຕາລາຍເນາະ. ເຮົາວິເຄາະກຣາຟນີ້ ມັນຈະເຮັດໃຫ້ຂາດປະສິດທິພາບເນາະທຸກຄົນເນາະ. ເຮົາຢູ່ເຫິງເກີນໄປ ກຣາຟມັນຜ່ານໄປຫຼາຍຊ່ວງ ອາດຈະຊ່ວງໄຊເວ ຊ່ວງເປັນເທຣນເນາະ ຜ່ານໄປ ເທັກນິກໂຕເກົ່າອາດຈະບໍ່ໄດ້ຜົນເນາະ. ຖ້າງານເຮົາຢູ່ເຫິງເກີນໄປນະ ຈະເຮັດໃຫ້ເຮົາລົບໄດ້ທຸກຄົນເນາະ. ຖ້າງານນີ້ ຖືວ່າບໍ່ຈຳເປັນຕ້ອງຢູ່ດົນນະ ເທຣດມີກຳໄລແລ້ວກໍພັກເນາະ. ສະບາຍດີອາຈານ ຕຶງແຮງ. ໂອເຄ ຂອບໃຈທຸກຄົນເນາະ ຂ້ອຍແຮ່ງມັກຄົນຍອງເນາະ. ໂອເຄ ກະຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມສຶກສາເນາະ. ກະຖ້າວ່າໃຜທີ່ກຳລັງເປັນມືໃໝ່ເນາະ ພະຍາຍາມຝຶກຝົນຝຶກເທຣດເດີເນາະ ໃຫ້ຕົວເອງນີ້ເທຣດມີອັດຕາການຊະນະສູງເນາະ ຝຶກເທຣດເງິນເດໂມເນາະ ຝຶກທຸກມື້ທຸກມື້ເນາະ ເກັບກຳຂໍ້ມູນດີໆທຸກຄົນເນາະ. ເທຣດໄດ້ ໄດ້ຍ້ອນຫຍັງ ເທຣດເສຍ ເສຍຍ້ອນຫຍັງເນາະ ເຮົາຕ້ອງຮູ້ສາເຫດທີ່ມັນແນ່ນອນທຸກຄົນເນາະ. ໂອເຄ ສຳລັບຮອບນີ້ຖືວ່າຂອບໃຈທຸກຄົນທີ່ເຂົ້າມາຮ່ວມເດີທຸກຄົນເດີ. ເອົາໄວ້ເປັນມື້ອື່ນເນາະ ເຂົ້າມາຮ່ວມສຶກສາ ຮ່ວມວິເຄາະກຣາຟມ່ວນໆນຳກັນໃໝ່ເນາະ. ໄດ້ກຳໄລຕາມເປົ້າແລ້ວກໍພັກທຸກຄົນເນາະ. ເຮົາຕ້ອງມີລະບຽບວິໄນກັບຕົວເອງເນາະ. ຕ້ອງຕາມແຜນທຸກຄົນ ຕາມແຜນເນາະ ມີວິໄນເນາະ. ໂອເຄ ຕັ້ງໃຈສຶກສາທຸກຄົນເນາະ ທຸກໆການລົງທຶນເນາະ ມັນລ້ວນແລ້ວແຕ່ມີຄວາມສ່ຽງເນາະ ຜົນຕອບແທນສູງ ແຮ່ງຄວາມສ່ຽງສູງ. ຖ້າงั้ນ ພະຍາຍາມສຶກສາຮຽນຮູ້ໃຫ້ມັນຫຼາຍໆເດີທຸກຄົນເດີ. ໂອເຄ ບາຍບາຍທຸກຄົນ ເຈີກັນໃໝ່ມື້ອື່ນເດີ.